ໂອ້ໂຫ ພໍ່ພູທິດາລາວ ເຫັນງຽບໆ ເກັບຟາດລຽບເກືອບທຸກງານ. ຄ່ຳຄືນນີ້ ທິດາລາວ ແມ່ຈຽບ ແລະກໍໄອ້ ຢູ່ທີ່ກາລະສິນ ງານຂອງຜູ້ໃດ ເຈເບົາລາວຈະພາໄປຂະຫຍາຍຄວາມ. ທັກທາຍສະບາຍດີ FC ແຟນຄລັບໝົດສູ່ຜູ້ສູ່ຄົນ ຫາຍໄປເກືອບເຄິ່ງມື້ ເກືອບເຄິ່ງວັນ ຫາກໍກັບເຂົ້າມາຮອດເຮືອນຮອດຊານ ອາບນ້ຳອາບໃນ ແລ້ວກະຮີບມາທຳຂ່າວ ເປັນເລື່ອງລາວດີໆ ທີ່ພໍ່ພູ ສີວິໄລ ໂພສເມື່ອ 1 ຊົ່ວໂມງທີ່ຜ່ານມານີ້ເນາະ ເປັນສິ່ງທີ່ FC ແຟນຄລັບຄອງຄອຍວ່າເມື່ອໃດນ້ອງທິດາລາວຈະໄດ້ຂຶ້ນເວທີ ວ່າເມື່ອໃດຈະມີການມີງານເຂົ້າມາຫາໂຕບ້ານສີວິໄລ. ໃນທີ່ສຸດ ສິ່ງທີ່ພໍ່ໆແມ່ໆ FC ຄອງຄອຍ ຕັ້ງຕາລໍຄອຍເນາະ ຕັ້ງຕາລໍຄອຍ ມັນກໍມາເຖິງແລ້ວທ່ານຜູ້ຊົມ ກະຄືເປັນງານຂອງອັນນັ້ນເນາະທ່ານຜູ້ຊົມ ເສຍກຳ PK ວ່າຊັ້ນເດ ຄືນນີ້ທີ່ບ້ານບຶງອາຮາມ ອຳເພີຢາງຕະຫຼາດ ຈັງຫວັດກາລະສິນ. ເຮີ້ຍ ຢາງຕະຫຼາດ ໂອ້ ຢູ່ທາງປະເທດລາວນີ້ມີອັນນັ້ນ ບ້ານດອນຕະຫຼາດ ອັນນີ້ບ້ານຢາງຕະຫຼາດ. ຍ່າງຄືເຮົາເດີນເຮົາຍ່າງນັ້ນບໍ ພາສາອີສານ ພາສາລາວຍ່າງ ຍ່າງແລ້ວພະລາດລົ້ມ ພະລາດມື່ນບໍ? ຕະຫຼາດເດ ຄຳສັບທ້ອງຖິ່ນຊິແມ່ນແນວນັ້ນແຫຼະທ່ານຜູ້ຊົມ FC ແຟນຄລັບເນາະ. ຫຼາຍຄົນກໍຄິດວ່າ ໂອ້ ນ້ອງທິດາລາວບໍ່ໂດ່ງບໍ່ດັງ ບໍ່ມີການບໍ່ມີງານ ບໍ່ມີຜູ້ນັ້ນຈ້າງ ບໍ່ມີຜູ້ນີ້ຈ້າງ ແຕ່ວ່າການທີ່ພໍ່ພູ ສີວິໄລ ບໍ່ທັນໄດ້ອອກໂຕຂະໜາດນີ້ ກໍເພາະມັນຕິດຫຼາຍສິ່ງຫຼາຍຢ່າງ. ແຕ່ວ່າມື້ນີ້ເຖິງຢ່າງໃດກໍຕາມເນາະ ງານນີ້ອາດຈະເປັນງານຮີບດ່ວນຫຼືບໍ່ ເພາະວ່າກ່ອນໜ້ານີ້ຄືບໍ່ເຫັນພໍ່ພູ ສີວິໄລ ໄດ້ອອກມາເຄື່ອນໄຫວບອກວ່າ ຄັນກໍລະນີວ່າມີງານທີ່ພໍ່ພູກໍຈະອອກມາເຄື່ອນໄຫວໄປໄດ້ ເຄື່ອນໄຫວເປັນໄລຍະໄລຍະໄປ ບອກຂ່າວປ່າວປະກາດໃຫ້ FC ແຟນຄລັບ. ແຕ່ວ່າງານນີ້ນີ້ ຄືເຈເບົາລາວບໍ່ເຫັນພໍ່ພູເຄື່ອນໄຫວກ່ອນໜ້ານີ້ເດ້ ໜ້າຈະເປັນງານດ່ວນຫຼືບໍ່ທ່ານຜູ້ຊົມເນາະ. ຄ່ຳຄືນນີ້ບ້ານບຶງອາຮາມ ກາລະສິນ ນັ້ນສະແດງວ່າມີງານແນ່ນອນ ແລະ ພ້ອມກັບເອົາຮູບນີ້ ເອົາຮູບໂຕນີ້ມາລົງນີ້ ນີ້ນະ ມີແມ່ຈຽບ ທິດາລາວ ແລ້ວກະໄອ້ ແຕ່ວ່າຍັງບໍ່ເຫັນປາດຖະໜາ ບໍ່ຮູ້ວ່າປາດຖະໜາໄປໃສເນາະ ປາດຖະໜາກັບຝັ່ງລາວບໍ ຫຼືວ່າຈັ່ງໃດ? ອັນນີ້ຜູ້ໃດຮູ້ກະຊ່ວຍບອກກັນແດ່ເດີທ່ານຜູ້ຊົມ FC ແຟນຄລັບ. ເຫັນແບບນີ້ແລ້ວ FC ແຟນຄລັບ ກະຮູ້ສຶກດີອົກດີໃຈ ແລ້ວມາເບິ່ງເບິ່ງດູເນາະ ມາເບິ່ງເບິ່ງວ່າການຂຶ້ນຮັບງານໃນຄ່ຳຄືນນີ້ຈະເປັນເວທີໃຫຍ່ ຫຼືວ່າເປັນເວທີນ້ອຍ ແລ້ວຈະມີມາລົງມາໄລຫຼືບໍ່? ເພາະປົກກະຕິເກືອບທຸກງານທີ່ນ້ອງໄດ້ຂຶ້ນເວທີ ກໍຈະມີ FC ແຟນຄລັບທັງໃກ້ ແລະ ໄກ ຊັບພອດມາໄລໃຫ້ກັບນ້ອງ ໂດຍສະເພາະ FC ແຟນຄລັບຫຼັກໆ ກະຄືຢູ່ທາງ USA ເນາະ ແມ່ຈອຍ ແລ້ວກະຈະມີຢູ່ທາງຝັ່ງໄທປະມານສອງທ່ານ ຖ້າຂ້ອຍຈຳບໍ່ຜິດນະ ຢູ່ສະໝຸດປາການອີກທ່ານໜຶ່ງ ແຕ່ຈຳຊື່ບໍ່ໄດ້ເນາະ ແລ້ວກະຈະມີອີກຄົນໜຶ່ງນີ້ແຫຼະ ຄົນໜຶ່ງສອງຄົນຢູ່ທາງຝັ່ງໄທກໍໄດ້ເນາະ. ມາເບິ່ງດູວ່າ FC ແຟນຄລັບຫຼັກໆ ນີ້ ເພິ່ນຈະສົ່ງມາລົງມາໄລ ໃຫ້ໄດ້ໄປຫ້ອຍຄໍ ໃຫ້ໄດ້ໄປຄ້ອງຄໍໃຫ້ນ້ອງທິດາລາວຫຼືບໍ່ ພໍບໍ່ໃຫ້ລູກສາວໜ້າລາຫັ້ນນະ ທ່ານຜູ້ຊົມ FC ແຟນຄລັບ. ແລ້ວພວກເຮົາຢູ່ທາງຝັ່ງລາວນີ້ກະຈະຄອຍຕິດຕາມເບິ່ງການໄລຟ໌ສົດເນາະ. ຄັນວ່າເປັນ FC ທາງຝັ່ງໄທ ເພິ່ນກໍຄົງຈະຮູ້ແລ້ວແຫຼະ ເພາະພໍ່ພູ ສີວິໄລ ໄດ້ໂພສເຄື່ອນໄຫວຕັ້ງວ່າຊົ່ວໂມງໜຶ່ງແລ້ວ. ແຕ່ວ່າຍັງ FC ຝັ່ງລາວເນາະ FC ຝັ່ງລາວອາດຈະບໍ່ໄດ້ຮັບຂໍ້ມູນຂ່າວສານຈາກໂຕນັ້ນ ກໍອາໄສຊ່ອງຂອງເຈເບົາລາວນີ້ແຫຼະ ຈະເປັນໂຕກະຈາຍຂ່າວເນາະ ກະຈາຍຂ່າວຢູ່ທາງຝັ່ງຊ້າຍນີ້ ມີທັງ 17 18 ແຂວງເນາະ ກະຈາຍຂ່າວເຂົ້າໄປຫາກັນ. ເພາະວ່າເຈເບົາລາວກໍມັກແຊເຂົ້າໄປ ເພຈຊຽງຂວາງ ເພຈວຽງຈັນ ເພຈຫຼວງພະບາງ ເພຈອຸດົມໄຊ ເພຈຈຳປາສັກ ສະຫວັນນະເຂດເຫຼົ່ານີ້ ແລ້ວກໍຈະມີ FC ທາງຝັ່ງລາວ ຜູ້ທີ່ຍັງບໍ່ຮູ້ຈັກທິດາລາວ ຜູ້ທີ່ຍັງບໍ່ຮູ້ການເຄື່ອນໄຫວທິດາລາວ ກໍຈະໄດ້ເຂົ້າມາເບິ່ງ ເຂົ້າມາຊົມ ໄດ້ຮັບໄດ້ຮູ້ຢູ່ໃນຊ່ອງຂອງເຈເບົາລາວນັ້ນເອງເນາະ. ເອົ້າ ບາດນີ້ໄປຟັງຄຳຄິດເຫັນເບິ່ງດູບາດນີ້. ຫຼັງຈາກທີ່ງຽບໆແນວນີ້ແລ້ວ ມີງານຫຼອຍເຂົ້າມາແບບນີ້ FC ແຟນຄລັບ ເຂົາເຈົ້າມີຄຳຄິດຄຳເຫັນແນວໃດ? ຮູ້ສຶກດີໃຈຄືກັນກັບຂ້ອຍຫຼືບໍ່? ດຽວຂ້ອຍຈະໄປອ່ານສູ່ຟັງກັນແລ້ວກັນເດີ. ຄອມເມັນນີ້ເພິ່ນບອກວ່າ ຂໍໃຫ້ອີ່ຫຼ້າປັງໆເດີ ວ່າຊັ້ນ. ຄົນນີ້ກະສົ່ງ thank you ວ່າຊັ້ນ ຂອບໃຈ. ຄົນນີ້ກະສົ່ງມິນິຮາດ ມິນິຮາດມາ. ໂອ້ ມີທັງຄົນໄທ ຄົນລາວ ເຖິງວ່າຄອມເມັນບໍ່ຫຼາຍກໍໄດ້ເນາະ. ໂອ້ຍ ກໍເກືອບ 20 ຄອມເມັນພຸ້ນໃດ໋. ອັນນີ້ກໍເປັນພີ່ນ້ອງຊາວລາວເນາະ. ນ້ຳຝົນ ແກ້ວອຸດອນ ວ່າຊັ້ນ ທິດາລາວສວຍງາມ ວ່າຊັ້ນເດ. ຄົນນີ້ກໍບອກວ່າ ສວຍງາມ. ຄົນນີ້ກໍບອກວ່າ ລໍຊົມໄລຟ໌ສົດຄັບ. ບໍ່ຮູ້ວ່າພໍ່ພູຈະໄລຟ໌ຫຼືບໍ່ເນາະ. ຄັນກໍລະນີວ່າມັນບໍ່ແມ່ນເວທີໃຫຍ່ ມັນບໍ່ເປັນເວທີໃຫຍ່ແບບເປັນທາງການ ພໍ່ພູກະຈະໄລຟ໌ສົດໃຫ້ພວກເຮົາເບິ່ງຕະຫຼອດເນາະ. ແຕ່ຢ້ານວ່າຄັນເປັນເວທີໃຫຍ່ກໍຢ້ານໄປຕິດລິຂະສິດຂອງ ອັນນ່າ ເວທີຂອງເຂົາ ຂອງວົງຂອງເຂົາ ພໍ່ພູກໍອາດຈະບໍ່ໄດ້ໄລຟ໌ສົດ. ແຕ່ຂ້ອຍຄິດວ່າງານຄ່ຳຄືນນີ້ມັນໜ້າຈະບໍ່ເປັນງານຂອງເວທີໃຫຍ່ດອກ, ອາດຈະເປັນໝໍລຳຊອກ ໝໍລຳຊິງຫຼືບໍ່ ກໍໃຫ້ເຮົາຕິດຕາມລໍຕອນຕໍ່ໄປ. ເພາະປັດຈຸບັນນີ້ກະມັນໜ້າຈະເຖິງເວລານາທີມັນລະມັ້ງ. 6 ໂມງແລ້ວ ກໍບໍ່ເກີນ 8 ໂມງແລງນີ້ ກໍໜ້າຈະເຫັນນ້ອງທິດາລາວໄດ້ຂຶ້ນແລ້ວແຫຼະ. ແລ້ວຈະເປັນເວທີຂະໜາດໃດ ວົງໃຫຍ່ຫຼືວົງນ້ອຍ ກໍໃຫ້ທຸກຄົນຕັ້ງຕາລໍຄອຍນະ ກົດໄລກົດແຊຊ່ອງເຈບ່າວລາວເອົາໄວ້ ຫຼືຈະເຂົ້າໄປຕິດຕາມເພຈຫຼັກຂອງພໍ່ພູ ສີວິໄລ ກໍໄດ້ ຫຼືຈະເຂົ້າໄປທີ່ຊ່ອງຢູທູບ ຊື່ພໍ່ພູ ສີວິໄລ ເປັນພາສາໄທເນາະ ກໍໄດ້ເຊັ່ນດຽວກັນ. ເບິ່ງຊ່ອງໃດກໍໄດ້ ເບິ່ງຂອງຜູ້ໃດກໍໄດ້ ທີ່ມີຄລິບມີຂ່າວກ່ຽວກັບນ້ອງທິດາລາວເນາະ ກໍບໍ່ຈຳເປັນຈະຕ້ອງມາຕິດຕາມ ແລ້ວກໍເບິ່ງແຕ່ຊ່ອງເຈບ່າວລາວກໍໄດ້ເນາະ. ຊ່ອງໃດທີ່ເຮັດຂ່າວກ່ຽວກັບທິດາລາວ ພວກເຈົ້າໄປເບິ່ງໂລດ ໄປເບິ່ງນຳກັນ. ຫຼາຍຄົນ ຫຼາຍຂໍ້ມູນ ຫຼາຍແນວຄິດ ບາງຄັ້ງນະ ເຫດການດຽວກັນ ກໍອາດຈະເລົ່າອັດຖະລົດທີ່ແຕກຕ່າງກັນ ຄວາມຄິດຄວາມອ່ານມັນບໍ່ຄືກັນ. ຜູ້ໃດມັກ ຜູ້ໃດຮັກນ້ອງທິດາລາວ ແລະ ຄອບຄົວສີວິໄລ ກະໃຫ້ທຸກຄົນສົ່ງກຳລັງແຮງໃຈໄປໃຫ້ນ້ອງໆໃນຄ່ຳຄືນນີ້ເນາະ ໃຫ້ຂຶ້ນເວທີ ໃຫ້ຮ້ອງເພງອອກມາດີ ຢ່າສູ່ຂ້ອງສູ່ຄາ ແລະ ໃຫ້ໄດ້ທິບ ແລະ ມາໄລໜ້າເວທີໃຫ້ມັນໄດ້ຫຼາຍໆ ເພື່ອເອົາມາຈຸນເຈືອຄອບຄົວ ບໍ່ວ່າຈະເປັນຄອບຄົວທາງຝັ່ງໄທ ຄອບຄົວທາງຝັ່ງລາວເນາະ. ສຳລັບຄລິບນີ້ກະ ເຈບ່າວລາວກະເອົາມາຝາກເອົາມາຕ້ອນ FC ແຟນຄລັບພຽງສ່ຳນີ້ກໍແລ້ວກັນເນາະ. ໃຫ້ໄປຕິດຕາມເພຈຫຼັກຂອງພໍ່ພູເພິ່ນ ຄັນເພິ່ນບໍ່ໄລຟ໌ສົດທາງຢູທູບ ເພິ່ນກໍຈະໄລຟ໌ສົດທາງແຟນເພຈເນາະ. ໃຫ້ໄປຕິດຕາມສອງໝ່ອງນີ້ກໍແລ້ວກັນ ຫຼືຜູ້ໃດຊ່ວງນີ້ຍັງບໍ່ມີເວລາ ກໍສາມາດມາເບິ່ງຍ້ອນຫຼັງ ມາຟັງຍ້ອນຫຼັງກັບເຈບ່າວລາວໄດ້. ເຈບ່າວລາວກໍຈະເຂົ້າໄປສອດສ່ອງຊອກຫາຂໍ້ມູນເຫດການຄອນເສີດຄ່ຳຄືນນີ້ເປັນແນວໃດ ເຈບ່າວລາວກໍຈະມາເລົ່າຂ່າວໃຫ້ທຸກຄົນຟັງອີກຄັ້ງໜຶ່ງເນາະ. ສຳລັບຄລິບນີ້ກໍໜ້າຈະລາທ່ານຜູ້ຊົມໄປພຽງສ່ຳນີ້. ດຽວຈະໄປຈືນປາກິນເຂົ້າແລງກ່ອນ. ສະບາຍດີ ບາຍບາຍ.